ທຸກຄົນ ເຮົາມາເດີນທາງຕໍ່ຄ່ະທຸກຄົນ. ຈາກຄລິບກ່ອນເຮົາຂີ່ລົດເມອອກມາຈາກສະຖານີເນາະ ຜ່ານປະຕູໄຊ. ຕອນນີ້ເຮົາກຳລັງຢູ່ເສັ້ນທາງພະທາດຫຼວງເດີທຸກຄົນ. ຕອນນີ້ເຮົາກຳລັງຢູ່ເສັ້ນທາງພະທາດຫຼວງ. ຕົງນີ້ຈະມີລົດຕິດຫຼາຍເດີທຸກຄົນ ໃນເວລາເລັ່ງດ່ວນ ຫຼືບໍ່ເລັ່ງດ່ວນກະຕິດປົກກະຕິເນາະທຸກຄົນ ເພາະວ່າມັນເປັນຫົນທາງທີ່ວ່າແຄບ ແລ້ວກະເປັນຫົນທາງທີ່ເສດຖະກິດອີກເສັ້ນໜຶ່ງເນາະ. ຕົງນັ້ນຈະເປັນຫ້າງສັບພະສິນຄ້າທີ່ອອກພະທາດຫຼວງເດີທຸກຄົນ ສີ່ແຍກໄຟແດງພະທາດຫຼວງເນາະ. ສະບາຍດີ ແລະກະສະຫວັດດີທຸກໆທ່ານອີກຄັ້ງໜຶ່ງ. ມານັ່ງລົດເມໄປກັບສາວນ້ອຍອີກເນາະທຸກຄົນ. ຊົມບັນຍາກາດຕົວເມືອງໄປພ້ອມໆກັນເລີຍ. ຖ້າສາວນ້ອຍມີໂອກາດ ສາວນ້ອຍຈະນັ່ງລົດເມອີກເນາະທຸກຄົນເນາະ ໄປແຕ່ລະສາຍ ສຳຫຼວດເສັ້ນທາງເນາະ ສຳຫຼວດໝູ່ບ້ານ ບັນຍາກາດ. ນີ້ຈະຖືເປັນໂອກາດໜຶ່ງທີ່ວ່າສາວນ້ອຍນັ່ງລົດສາຍສີມະໂນຄວາຍແດງຕະຫຼາດເຊົ້າເດີທຸກຄົນ. ສີມະໂນຄວາຍແດງ ຄວາຍແດງຕະຫຼາດເຊົ້າ. ຊົມບັນຍາກາດໄປນຳກັນເລີຍເນາະ. ຂອບຄຸນທຸກກຳລັງໃຈທີ່ແວະວຽນເຂົ້າມາຫາເດີ ຂອບຄຸນມາກມາຍ. ຝາກເພື່ອນໆ ພີ່ໆ ກົດໄລ ກົດຊັບສະໄຄຣບ ກົດແຊໃຫ້ແດ່ເດີ ເພື່ອເປັນກຳລັງໃຈໃຫ້ອີສາວນ້ອຍທຳຄລິບຕໍ່ໄປ. ຂອບຄຸນມາກມາຍ. ໄປຊົມຄລິບນຳກັນເລີຍເນາະທຸກຄົນ ໄປຊົມບັນຍາກາດນຳກັນເລີຍ. ທ້ອງຟ້າປອດໂປ່ງ ມີເມກເລັກນ້ອຍທຸກຄົນ. ໂອ້ ໂອ້ ຊັ້ນເດ ເມກແບບອາດຈະຄຶ້ມໆນິດໜຶ່ງເນາະ ເພາະມັນເປັນຊ່ວງລະດູຝົນ. ສວຍງາມມາກທຸກຄົນ ບັນຍາກາດສວຍງາມມາກ. ກໍຈະປະມານນີ້ແຫຼະເດີທຸກຄົນ ລົດລາງຈອດບົນຟຸດບາດເນາະ ເປັນເລື່ອງປົກກະຕິທຸກຄົນ. ລົດເມສາຍນີ້ຈະຜ່ານພະທາດຫຼວງ ແລ້ວກໍມາເສັ້ນທາງຕົງທີ່ມີລາວໄອເຕັກເດີທຸກຄົນ ຫຼືວ່າບິກຊີເນາະ. ລາວໄອເຕັກ ມັນຈະເປັນຕຶກເກົ່າເດີທຸກຄົນ. ດຽວເຮົາເຂົ້າໄປຊົມບັນຍາກາດນຳກັນເລີຍເນາະ ເພາະວ່າລົດເມຄັນນີ້ຈະອ້ອມແບບຂັບວົນເນາະ ວົນຕຶກໄອເຕັກເກົ່າທຸກຄົນ. ເບິ່ງຄືວ່າມັນງຽບເຫງົາເນາະ ອາດຈະເປັນຊ່ວງທີ່ວ່າ ໜ້າຈະເປັນວັນເສົາວັນອາທິດນະ ຄົນຈະມາທ່ຽວເນາະ. ຕົງນີ້ຈະມີບິກຊີເດີທຸກຄົນ. ບໍ່ໄດ້ມາດົນແລ້ວເນາະ ຍ້ອນເສດຖະກິດເນາະ ໃນກະເປົາເຮົາເອງ. ຕອນເມື່ອ 30 ປີ ຫຼືວ່າ 20 ປີທີ່ແລ້ວ ຮຸ່ງເຮືອງເດ້ທຸກຄົນ. ຄຶກຄັກເລີຍແຫຼະ ຕຶກໄອ ໄອເຕັກເກົ່ານີ້. ສາວນ້ອຍຄົນໜຶ່ງແຫຼະ ກໍມາທຸກທິດທຸກທິດເລີຍ. ຕອນນັ້ນຈະມີສິນລະປິນຝັ່ງໄທມາເປີດຄອນເສີດຕະຫຼອດເນາະ. ສາວນ້ອຍເຄີຍໄດ້ມາເບິ່ງພີ່ປານ ທະນະພອນ ກັບດັງ ພັນກອນເນາະ ມາເປີດຄອນເສີດ ມາກັບໝູ່. ທີ່ແນມເຫັນເປັນຕຶກສູງໆເນາະ ເປັນຄອນໂດຫັ້ນ ແມ່ນບຶງທາດຫຼວງເດີທຸກຄົນ. ຖ້າຜູ້ໃດມີຊັບພະຍາກອນໃນກະເປົາຫຼາຍ ກະສາມາດມາຈັບຈອງໄດ້ເນາະ. ສ່ວນສາວນ້ອຍກໍບໍ່ກ້າຢູ່ປານໃດເດີ ມັນສູງ ບໍ່ເໝາະສົມກັບເຮົາ. ເຮົາບໍ່ເໝາະສົມເນາະ ບໍ່ແມ່ນຕຶກບໍ່ເໝາະສົມກັບເຮົາ ເຮົາເອງບໍ່ເໝາະສົມ. ຂໍອະໄພເດີ. ເບິ່ງໄປນຳກັນເລີຍເນາະທຸກຄົນ ບັນຍາກາດງຽບເຫງົາ. ລົດເມສາຍນີ້ຈະຂີ່ວົນ ຂັບວົນໄປເລີຍ. ຕຶກຄອນໂດເນາະທຸກຄົນ ຢູ່ບຶງທາດຫຼວງ. ເພາະວ່າໄອເຕັກນີ້ ຫຼືວ່າໄອເຕັກ ແລ້ວກໍບິກຊີນີ້ຈະຕັ້ງຢູ່ບໍລິເວນບຶງທາດຫຼວງເນາະທຸກຄົນ ແຕ່ວ່າມີຖະໜົນຕິດກັບຖະໜົນໃຫຍ່ເລີຍ. ດູບັນຍາກາດແລ້ວງຽບເຫງົາເນາະ ຈາກທີ່ເຄີຍຮຸ່ງເຮືອງທຸກຄົນ. ອາດຈະເປັນວ່າເປັນຊ່ວງທີ່ວ່າຄົນບໍ່ທັນໄດ້ທ່ຽວບໍ? ບໍ່ແມ່ນວັນເສົາວັນທິດແດ່ເນາະ ມັນກໍເລີຍບໍ່ຄ່ອຍມີຄົນ. ແຕ່ກ່ອນຈະມີສິນຄ້າໂອທັອບເນາະ ຕັ້ງແຕ່ສະໄໝສາວນ້ອຍທີ່ວ່າສາວນ້ອຍເຮັດງານ ແລ້ວມາທ່ຽວເນາະ ເມື່ອ 20 ກວ່າປີ ໂອທັອບຝັ່ງໄທເນາະ ເພິ່ນມາເປີດທຸກເດືອນ ທຸກເດືອນ ທຸກຄົນເອີຍ. ອອນຊອນ ສະໄໝເພິ່ນມີເງິນຊັ້ນດອກ ກໍບໍ່ໄດ້ຊື້ຫຍັງຫຼາຍດອກ ມັກມາທ່ຽວ. ເປັນທາງຫຼັງຂອງບິກຊີເນາະ ໝ່ອງນີ້ ຝັ່ງຂວາມືເຮົາເປັນທາງຫຼັງຂອງບິກຊີ. ຕຶກແດງໆຫັ້ນກໍຈະເປັນຕຶກຂາຍສິນຄ້າອີກຄືກັນເດີທຸກຄົນ. ຕອນນີ້ລົດກຳລັງວົນອອກເນາະ ອອກຖະໜົນໃຫຍ່ເດີທຸກຄົນ. ຂອບຄຸນທຸກກຳລັງໃຈອີກຄັ້ງນະຄະ ຂອບຄຸນມາກມາຍ.